ສະບາຍດີ ສະບາຍດີນະ ທຸກຄົນ ພົບພໍ້ກັນອີກແລ້ວ. ມື້ນີ້ກະເປັນວັນສຸກແລ້ວນະ ວັນທີ 21 ລະ ພົບພໍ້ກັບບ່າວຕຳຕາດຳຂາຍດິນຈັດສັນນະ. ມື້ນີ້ກະຊິມາເວົ້າກ່ຽວກັບການຫຍັງ ຂໍ້ດີ ແລະ ຂໍ້ເສຍ ຂໍ້ດີຂໍ້ເສຍຂອງການຊື້ດິນບຸກຄົນ ແລະ ກະຊື້ດິນຈັດສັນເດີພີ່ນ້ອງ. ມື້ນີ້ກະຊິມາໃຫ້ຂໍ້ມູນລາຍລະອຽດກ່ຽວກັບດິນມື້ນີ້ ລາຍລະອຽດກ່ຽວກັບດິນຈັດສັນ ແລະ ກ່ຽວກັບການຊື້ດິນຈັດສັນ ແລະ ການຊື້ດິນບຸກຄົນ ບຸກຄົນທົ່ວໄປນະ ມັນແຕກຕ່າງກັນຈັ່ງໃດ ຂໍ້ດີ ແລະ ຂໍ້ເສຍນີ້ ຊິໃຫ້ຂໍ້ມູນຮັດກຸມໄວໆ. ຜູ້ໃດ ຂໍ້ໃດນະ ຂໍອະໄພ ຂໍ້ໃດເວົ້າຜິດພາດປະການໃດ ຄອມເມັນໄດ້ເລີຍ ຄອມເມັນໄດ້ເລີຍ ຜິດຂໍ້ໃດ ຄອມເມັນຖາມໄດ້ເລີຍ ແລະ ໂຕ້ຕອບໄດ້ນະ. ຂໍ້ເສຍນະ ແລະ ຂໍ້ດີ ຊິເວົ້າແກ່ຂໍ້ ເວົ້າດິນຈັດສັນກ່ອນ. ການຊື້ດິນຈັດສັນ ຂໍ້ດີຂອງການຊື້ດິນຈັດສັນ ມັນມີຫຼາຍຢ່າງນະ. ຂໍ້ດີນີ້ຄືເພິ່ນຈັດສັນໃຫ້ແລ້ວ ຄືວ່າຈັດລະບົບໃຫ້ເປັນຮຽບຮ້ອຍລະ ວ່າຈະຂໍ້ດີນະ ວ່າເປັນລະບົບໄຟ ລະບົບນ້ຳ ລະບົບຖະໜົນຫົນທາງ ເຂົ້າຮອດຈອດເຖິງດິນແລ້ວ ດິນຈັດສັນນະ ເຂົ້າຮອດຈອດເຖິງດິນ ມັນຊິເປັນແບບລະບົບເພິ່ນຈັດສັນໃຫ້ໝົດ ຖະໜົນຫົນທາງ ເພິ່ນຖົມເອົາຫີນ ຫຼືວ່າປູຄອນກຣີດ ໃນໂຄງການນັ້ນ ໃນໂຄງການເລີຍ ດຶງໄຟມາໃຫ້ ຫຼືວ່າດຶງນ້ຳປະປາເຂົ້າມາເຖິງດິນ ດອນຕອນຫຍ້າ ບ່ອນເຮົາຢູ່ເລີຍ ເຮົາຕ້ອງການເລີຍ. ສົມມຸດເຮົາມາຊື້ເອົາ ກະຊິເປັນຕອນແບບວ່າ ຕອນເຮົາມັກເລີຍ ຕົວນີ້ມັກໂຊນ A ໂຊນ B ເພິ່ນຊິຈັດເປັນໂຊນນະ ນີ້ລະພີ່ນ້ອງເອີຍ ໂຊນ A ໂຊນ B ນະ ດິນຈັດສັນ. ເລື່ອງເອກະສອກເອກະສານ ທາງດິນຈັດສັນ ຫຼື ເຈົ້າຂອງຜູ້ບໍລິສັດນັ້ນ ເພິ່ນຈະແລ່ນໃຫ້ໝົດເລີຍ ເພິ່ນຈະແລ່ນໃຫ້ໝົດເລີຍຕົວນີ້ ແລ່ນໃຫ້ໝົດເລີຍ ແລ່ນອອກລູກຊື້ລູກຄ້າເລີຍ ບໍ່ໄດ້ເສຍຫຍັງ ພຽງແຕ່ວ່າຊື້ແລ້ວກໍມາຢູ່ໄດ້ເລີຍ ຈ່າຍສົດຈ່າຍຜ່ອນ. ແລະ ຂໍ້ດີອີກຄືໄດ້ຈ່າຍຜ່ອນໄດ້ ດິນຈັດສັນນີ້ໄດ້ຈ່າຍຜ່ອນໄດ້ ຜ່ອນໄດ້ 2 ຫາ 5 ປີກໍໄດ້ ຄັນວ່າບໍລິສັດດີໆ ຫຼື ບໍລິສັດມີເງື່ອນໄຂດີໆ ມາ ຟຣີດອກເບ້ຍເດ້ 0 ເປີເຊັນ ໂຕນີ້. ແລ້ວກະອີກ ລະບົບນີ້ ທາງບໍລິສັດນີ້ຈະແລ່ນໃຫ້ໝົດນະ ເວົ້າເລື່ອງລະບົບນ້ຳ ລະບົບໄຟ ໃບຕາດິນ ເອກະສອກເອກະສານ ທາງບໍລິສັດແລ່ນໃຫ້ໝົດ ຈັດສັນໃຫ້ໝົດນະ ເວົ້າເລື່ອງຫຍັງຕ່າງໆ ເພິ່ນເຮັດໃຫ້ໝົດເລີຍ ພຽງແຕ່ມາຢູ່ແລ້ວກະແລ່ນຟອກແລ່ນໄຟເຂົ້າ ດຶງເຮືອນດຶງຊານ ປຸກເຮືອນໄດ້ເລີຍ ມັກ 10 ຄູນ 20 15 ຄູນ 20 ໄດ້ເລີຍນະ. ຂໍ້ເສຍບາດນີ້ ຂອງດິນຈັດສັນ ຂໍ້ເສຍຂອງດິນຈັດສັນແມ່ນຈະມີ ໜຶ່ງ ລາຄາມັນຈະເປັນໂຊນນະ ເພາະວ່າເພິ່ນຈັດລະບົບໃຫ້ແຫຼະ ຊິເປັນລາຄາແພງນະ ລາຄາມັນຈະແພງຂຶ້ນ ແລະ ແຕ່ລະໂຊນມັນຈະຖືກ ໂຊນຫຼັງ ໂຊນ A ໂຊນ B ຫັ້ນນະ ໂຊນຫຼັງກໍຈະຖືກ ໂຊນກາງອາດຈະຄ່ອນຂ້າງຊຸກນິດໜຶ່ງ ໂຊນໜ້າອາດຈະແພງໜ້ອຍນະ ຂໍ້ເສຍຂອງດິນຈັດສັນ ກໍແຕ່ຕາມຜູ້ມັກ ວ່າຊັ້ນຊະນະ ພີ່ນ້ອງປ້ອງປາຍ ຂອງການຊື້ດິນ. ເວົ້າເລື່ອງຂໍ້ເສຍນະ ຂອງດິນຈັດສັນ ກະມີແຕ່ວ່າ ຂໍ້ເສຍຄື ມີແຕ່ວ່າລາຄາມັນຈະຄ່ອນຂ້າງສູງ ເພາະເພິ່ນຈັດລະບົບໄດ້ເສຍງົບປະມານ ແມ່ນຫຍັງ ບຸກເບີກ ແມ່ນຫຍັງຕ່າງໆເດ້ ເພາະວ່າດຶງໄຟດຶງນ້ຳເຂົ້າມາ ເອກະສອກເອກະສານ ເພິ່ນຈັດລະບົບໃຫ້ໝົດ. ຖ້າວ່າເປັນຂໍ້ດີກໍຫຼາຍ ຂໍ້ດີຫຼາຍ ເພາະວ່າເຮົາມີງົບຫຼາຍ ກໍຜ່ອນໄດ້ ຈ່າຍໜ້ອຍຜ່ອນຍາວ ເພາະວ່າເອົາງົບໂຕອື່ນໄປເຮັດທຸລະກິດໂຕອື່ນ ກໍໄດ້ລາຍໄດ້ຄູນມາຕື່ມ ເພີ່ມຕື່ມອີກໄດ໋. ດິນຈັດສັນກັບດິນບຸກຄົນ ດິນບຸກຄົນ ບາດນີ້ເຂົ້າມາດິນບຸກຄົນ ດິນບຸກຄົນແມ່ນຈະເປັນດິນທີ່ເຂົາເຈົ້າຂາຍເອງນະ ຂາຍເອງ ຂາຍເອງແມ່ນເຂົາເຈົ້າຈະ ບາງຄົນຂາຍດ່ວນບໍ ຂາຍບໍ່ດ່ວນບໍ ນີ້ນະ ດິນບຸກຄົນບາງເທື່ອ ຂໍ້ດີນະ ຂໍ້ດີຂອງດິນບຸກຄົນ ຂໍ້ດີອາດຈະລາຄາຈະຄ່ອນຂ້າງຖືກນະ ບາງເທື່ອເຂົາເຈົ້າກໍຈະຂາຍດ່ວນຂາຍໄວ ກໍໂອ້ລົມນາງງ່າຍ ມັນຈະຂາຍເດ້ ໄປເຮັດຫັ້ນເຮັດນີ້ ຕ້ອງການເງິນດ່ວນແບບນັ້ນນະ ຂໍ້ດີຂອງມັນ ແລ້ວເຮົາກໍ ຂໍ້ດີຂອງມັນນະ ຄືໄດ້ດິນເດີມ ໄດ້ດິນແບບເຫັນສະພາບເດີມ ມີຕົ້ນໝອກຕົ້ນໄມ້ ໃສ່ຕົ້ນໄມ້ໄດ້ ສວນນີ້ໄດ້ ນີ້ ເຮົາມີແຕ່ວ່າຂໍ້ເສຍຂອງມັນບາດນີ້ ຊິວ່າຂໍ້ເສຍ ຂໍ້ເສຍມັນຄືຊິໄດ້ບຸກເບີກ ໄດ້ມາເຮັດເອງ ໄດ້ມາຈັດການເອງ ໄດ້ໄປຊອກເລີດຊອກລາງມາເຮັດບຸກເບີກເອງເຮົາໝົດນະ ຂໍ້ເສຍຂອງມັນ. ແລ້ວໃບຕາດອກຕາດິນກໍຂຶ້ນກັບໂອ້ລົມ ບາງເທື່ອກັບເຈົ້າຂອງດິນເດີມເພິ່ນແລ່ນ ບາງເທື່ອເຮົາກໍໂອ້ລົມກໍເຂົ້າໃຈກັນ ເທື່ອເຮົາກໍແລ່ນໄດ້ ເຮົາກໍແລ່ນຜູ້ຊື້ແລະຜູ້ຂາຍ ເມື່ອໂອ້ລົມກັນກໍແລ່ນນຳກັນ ເມື່ອກັບຜູ້ຊື້ກໍໄດ້ແລ່ນ ເມື່ອຜູ້ຊື້ຫາຜູ້ຂາຍໄດ້ແລ່ນ ໃບຕາດິນເນາະ. ແລ້ວດຶງນ້ຳດຶງໄຟ ແມ່ນເຈົ້າຂອງຜູ້ຊື້ໃໝ່ນີ້ຈະໄດ້ແລ່ນເອງໝົດ ເຮັດເອງໝົດຫັ້ນນະ. ແລ້ວມັນຈະເຮັດໃຫ້ເຮົາແບບເສຍງົບປະມານເພີ່ມຂຶ້ນອີກ ເສຍລາຍຈ່າຍຫຼາຍອີກນະ ແຕ່ມັນລາຄາຖືກ ແຕ່ວ່າຊິໄດ້ເສຍອີກຫັ້ນນະ ການຊື້ດິນບຸກຄົນ. ແລ້ວຊິໄດ້ຈັດສັນເນື້ອທີ່ເປັນຊັ້ນຈັ່ງຊີ້ ປັບເນື້ອທີ່ມັນໂພນ ມັນສູງ ມັນຕ່ຳ ໄດ້ຖົມເບາະ ດິນນອກດິນນາແບບນັ້ນນະ ພີ່ນ້ອງ. ດິນບຸກຄົນ ແລ້ວໃບຕາດອກຕາດິນ ບາງເທື່ອກໍຈະບໍ່ມີທາງເບາະແບບນີ້ນະ ບໍ່ມີທາງເຂົ້າ ຄິດວ່າເຂົາຟ້າວຂາຍເປັນລາຄາຖືກ ຟ້າວຂາຍຢາກຂາຍ ບໍ່ມີທາງເຂົ້າ ກໍຍາກໜ້ອຍໜຶ່ງ ພີ່ນ້ອງເອີຍ ຍາກ ແລະເຮັດໃຫ້ເຮົາແບບເສຍເງິນເພີ່ມອີກ ຫຼອກຂາຍ ບາງເທື່ອນາຍໜ້າຫຼອກຂາຍເບາະ ບາງເທື່ອຢາກຂາຍໄວລາຄາຖືກເດ້ ໄດ້ເງິນເດ້ ໄດ້ເງິນເດ້. ດິນຕາບອດເບາະ ຄິດວ່າມີທາງ ແຕ່ວ່າທາງສ່ຳ 2 ແມັດ 4 ແມັດ ຕົວະໄປມາບໍ່ມີທາງ ນີ້ນະ ຂໍ້ເສຍຂອງດິນຈັດສັນ ແລະກະຂໍ້ເສຍຂອງດິນບຸກຄົນ ຂໍອະໄພນະ ດິນບຸກຄົນກັບດິນຈັດສັນ. ດິນຈັດສັນຂໍ້ດີກໍຫຼາຍຢ່າງ ເຮືອນບຸກເບີກເຮັດຈັດສັນໃຫ້ລຽບຮ້ອຍ ແລະເລື່ອງລາຄອກລາຄາ ເລື່ອງນ້ຳເລື່ອງໄຟ ດຶງຟອກດຶງໄຟເຂົ້າມາ. ດິນບຸກຄົນກໍຊິມີຂໍ້ດີ ຂໍ້ດີຄືຊິແບບເຮືອນລາຄາຄ່ອນຂ້າງຖືກ ແລ້ວເຮົາໄດ້ມາແບບມີດິນເດີມເຮັດເອງໝົດ ກໍຄັກ ເຮົາກໍມ່ວນເຮົາ. ຂໍ້ເສຍຄືເຮົາໄດ້ຊິເອົາດິນມາຖົມມາປັບໜ້າດອກໜ້າດິນ ໃບຕາດອກຕາດິນ ແລ້ວກໍຊິແລ່ນເອງ ບາງເທື່ອກໍຕົວະໃຫ້ເຮົາຊື້ດິນແບບລາຄາຍ່ອມເຍົາ ບໍ່ມີທາງເຂົ້າແບບນັ້ນນະ ຂໍ້ເສຍນະ. ເພາະນີ້ແລ້ວຜູ້ໃດສົນໃຈດິນດອນຕອນຫຍ້າ ໄດ້ໃຫ້ຄຳປຶກສາ ກໍກົດໄລກົດແຊໃຫ້ ມາໂອ້ລົມກັນໄດ້ເລື່ອງດິນເລື່ອງດອນເດີ. ໄດ້ດິນຢູ່ບ້ານທ່ານາກ ໂພນກອກ ໂພນແກ້ວ ຜູ້ໃດມີຄຳຄິດຄຳເຫັນໃດ ຄອມເມັນໄດ້ເລີຍ ໃນໃຕ້ຄອມເມັນນີ້ເລີຍ. ຂໍຂອບໃຈ.